ເທັກນິກການຄິດໃນໃຈແລ້ວຕອບໄດ້ໃນການສອບເສັງຈົບຊັ້ນ ມ.4 ວິຊາຄະນິດສາດເນາະ 2022-23 ຂໍ້ທີ 1 ວ່າ ຄ່າຂອງ x ທີ່ເຮັດໃຫ້ສຳນວນ x ກຳລັງ 2 ລົບ 5 x ບວກ 6 ສ່ວນ x ລົບ 1 ບໍ່ກຳນົດແມ່ນຂໍ້ໃດເນາະ? ຄຳຕອບແມ່ນ ກ ຂ ຄ ງ ເນາະ ນ້ອງໆທຸກຄົນ. ວິທີການແກ້ໂຈດຈັ່ງຊີ້ເນາະ ແມ່ນນ້ອງໆບໍ່ຕ້ອງຄິດຫຍັງຍາກຫຼາຍເລີຍ, ເຮົາຈະບໍ່ສົນໃຈໂຕອື່ນເລີຍເນາະ, ເຮົາມາສົນໃຈແຕ່ຜູກໂຕນີ້ເດີ້. ເຊິ່ງນ້ອງຈະເອົາຜູກໂຕນີ້ມາເທົ່າ 0 ແລ້ວກໍແກ້ສົມຜົນຖອນອອກຄ່າຂອງ x ເນາະ, ສະແດງວ່າເຮົາຈະໄດ້ x ເທົ່າກັບ 1. ຄຳຕອບແມ່ນຂໍ້ ກ. ທີ່ຈິງແລ້ວເວລາທີ່ພວກນ້ອງເສັງມາບໍ່ຈຳເປັນແກ້ເລີຍເນາະ, x ລົບ 1 ເທົ່າ 0 ຄິດໃນໃຈ x ເທົ່າ 1 ແນ່ນອນ ໝາຍຂໍ້ນີ້ເນາະ. ແລ້ວເຮົາໄປເບິ່ງຂໍ້ຕໍ່ໄປ. ຂໍ້ທີ 2 ວ່າ ສຳນວນ b ລົບ 2 ບວກ a ກຳລັງ 2 b ລົບ 2 a ກຳລັງ 2 ເນາະ ສ່ວນ 4 a ລົບ 2 a b ເນາະ. ອັນນີ້ຈະອີງໃສ່ກັບການແຍກເອົາສ່ວນຄູນອອກມາເດີ້ ເພື່ອທີ່ຈະເຫັນຮູບແບບເນາະ. ສະນັ້ນແລ້ວນ້ອງຈະເຫັນວ່າ b ລົບ 2 ເນາະ ເປັນສ່ວນຄູນ ແມ່ນບໍ່? ເຮົາຈະເອົາ b ລົບ 2 ນີ້ຂຽນວົງເລັບໃສ່ກໍໄດ້ເນາະ. ສະນັ້ນທາງນີ້ເຮົາກໍຕ້ອງເຮັດໃຫ້ມັນມີ b ລົບ 2 ໂດຍຕ້ອງເອົາ a ກຳລັງ 2 ອອກມາ ຍັງເຫຼືອ b ລົບ 2 ຄືກັນ ແມ່ນບໍ່? ມາສ່ວນໃຫ້ກັບຫຍັງ? ອັນນີ້ເຮົາຈະເອົາ 2 a ເນາະ, ແຕ່ເພື່ອໃຫ້ມັນເປັນ b ລົບ 2 ນີ້ ແມ່ນເຮົາຈະເອົາເປັນລົບ 2 a ອອກມາ ໄດ້ b ລົບ 2 ເດີ້. ຈາກນີ້ນີ້ເນາະ ເຮົາຈະແຍກສ່ວນຄູນໄດ້ມາເປັນ b ລົບ 2 ຄູນ 1 ບວກ a ກຳລັງ 2 ແມ່ນບໍ່? ສ່ວນໃຫ້ກັບລົບ 2 a ຄູນ b ລົບ 2 ແລະ ຕອນນີ້ນີ້ ອັນນີ້ກໍຂັບໄປນະ ຍັງເຫຼືອແຕ່ລົບ 1 ບວກ a ກຳລັງ 2 ສ່ວນໃຫ້ກັບ 2 a ເນາະ. ຄຳຕອບແມ່ນຈະເປັນຂໍ້ ກ ແມ່ນບໍ່? ແລະ ຂໍ້ທີ 3 ກໍຈະເປັນການແຍກສ່ວນຄູນຄືກັນເນາະ, ປ່ຽນຈາກ a b ນີ້ເປັນ x ແມ່ນບໍ່? ສະນັ້ນ ພວກນ້ອງກໍລັກສະນະດຽວກັນເນາະ, ລັກສະນະດຽວກັນເລີຍເດີ້. ໃນນີ້ນີ້ ເຮົາຈະແຍກສ່ວນຄູນອອກມາ ຂຽນອອກມາເປັນ 2 ວົງເລັບເນາະ, ແລ້ວກໍສ່ວນໃຫ້ກັບ 1 ລົບ x ແຕ່ອາຈານຈະເອົາລົບອອກມາໃຫ້ເປັນ x ລົບ 1 ເດີ້ ເພື່ອໃຫ້ມັນສາມາດມີຕົວຮ່ອນໄດ້ເນາະ ແລະ ຂຽນ x x ໃສ່ເນາະ. ສັງເກດໜ້າຫຼັງກາງເນາະ, ສະນັ້ນຫຼັງນີ້ເປັນ 1 ຄູນ 4 ຈຶ່ງຈະອອກມາເປັນ 4 ແມ່ນບໍ່? ແຕ່ວ່າເອົາ 1 ກັບ 4 ມາບວກລົບກັນເພື່ອໃຫ້ເປັນບວກ 3 ແນ່ນອນ ມັນຕ້ອງເປັນບວກ 4 ກັບລົບ 1 ເນາະ, ມາຄູນໃຫ້ກັບ 5 ນີ້ສ່ວນ x ບວກ 4 ແມ່ນບໍ່? ແລະ ຕອນນີ້ນີ້ຂັບໄປ ອັນນີ້ຂັບໄປ ຂັບໄປເນາະ, ຍັງເຫຼືອລົບກັບ 5 ນີ້ເປັນລົບ 5 ເຊິ່ງຄຳຕອບແມ່ນຂໍ້ ຂ ໄຂ່. ຖ້ານ້ອງໆແຍກສ່ວນຄູນເປັນ ເຮົາອາດຈະບໍ່ແກ້ເລີຍເນາະ, ຂໍ້ທີ 2 3 ນີ້ອາດຈະຄິດຄຳນວນໃນໃຈແລ້ວນ້ອງມາຕອບໄດ້ເລີຍເດີ້. ສຳລັບນ້ອງໆຄົນໃດທີ່ຢາກຕິວສອບເສັງຈົບຊັ້ນ ມ.4 ເນາະ ແມ່ນສາມາດທັກຫາອາຈານໄດ້ທີ່ເບີແອັບ 777714192 ເຊິ່ງຈະຮຽນແຕ່ມື້ນີ້ຈົນຮອດມື້ເສັງກັນເລີຍເນາະ ແລ້ວມາພົບກັນໃໝ່ໃນຄລິບຕໍ່ໄປ.